Good morning ເດີພີ່ນ້ອງ ສະບາຍດີໝົດຄູ່ຄົນ. ເຮັດ breakfast ເຮັດ breakfast ເຮັດ breakfast ບໍ່ແມ່ນ blackfast ດອກພີ່ນ້ອງ ເຮັດ ເຮົາເວົ້າອັນ English English ລາວ breakfast breakfast ເຮັດ breakfast ໃຫ້ກິນນອນກັບບັກຫຼ້າ. ຊິໄປຫຼິ້ນວຽກຫຼິ້ນການ ມື້ນີ້ເຮັດໃຫ້ລູກກັບກິນນອນ ລາວບໍ່ກິນ ລາວເປັນຜູ້ເຮັດຊື່ໆ ເຮັດໃສ່ເຂົ້າຈີ່ພີ່ນ້ອງ. ນີ້ກໍໝູໜາວກັບອັນໝູຍໍ ຂ້ອຍເຮັດໄວ້ດົນແລ້ວ. ອັນນີ້ນະຂ້ອຍເຊັດເດີພີ່ນ້ອງເດີ ຂ້ອຍເຊັດອັນນັ້ນ ຫຼືວ່າໄປລ້າງນ້ຳ ຫຼືວ່າຄັນມັນເກົ່າແລ້ວກໍລ້າງ ນີ້ມັນອອກຂາຍໃໝ່ໆ ເພາະວ່າຂ້ອຍເຊັດເນາະ ເພາະວ່າບໍ່ໃຫ້ມັນມີນ້ຳກັນບູດຫຍັງແຫຼະ. ຖ້າມັນເກົ່າແລ້ວເຮົາໄປເຂົ້າຕູ້ເຢັນໄວ້ດົນ ແລ້ວກໍອອກມາລ້າງກ່ອນ ຄັນວ່ານັ້ນ ແລ້ວກໍອຸ່ນ. ຕອນນີ້ຂ້ອຍຊິເຂົ້າຕູ້ເຢັນໄວ້ ນັ້ນແຫຼະພີ່ນ້ອງ ຖ້າເບິ່ງຂ້ອຍ ນີ້ຂ້ອຍຊິເຮັດເດີພີ່ນ້ອງ. ເຂົ້າຈີ່ຂ້ອຍເຮັດໄວ້ ແລ້ວຂ້ອຍເອົາເຂົ້າຟຣີເຊີໄວ້ ໃສ່ຊ່ອງແຂງໄວ້ ເວລາຂ້ອຍຢາກເຮັດ ແລ້ວຂ້ອຍກໍເລີຍເອົາອອກມາເຮັດ. ເຮົາມາອຸ່ນກ່ອນ ນີ້ປາດ ປາດ ເພາະເຮົາເຮັດໄວ້ນະ ມັນດີກວ່າເຮົາໃນຕະຫຼາດ ເພາະຂອງເຮົາເຮັດເອງ. ເຮົາກໍມາອຸ່ນ ໃສ່ໄມໂຄຣເວບມັນອຸ່ນ ແຫກທັງໃດ ແຫກທັງຂ້າງກໍແຫກ ຢາກແຫກຫວ່າງກາງກໍແຫກ ອີງຕາມເຮົາເດ້. ນີ້ລະພີ່ນ້ອງເອີຍ ນີ້ຂ້ອຍບໍ່ໃສ່ຫຍັງຫຼາຍ ຂ້ອຍຊິໃສ່ແຕ່ມາໂຍເນດເດີພີ່ນ້ອງເດີ. ອັນນີ້ແມ່ນມາໂຍເນດເຂົາຮ້ອງເດ້. ຫາບ່ອນຈີກມັນກ່ອນ ນີ້ບ່ອນຈີກມັນຢູ່ໃສ? ຂ້ອຍກໍຮອດບໍ່ເຫັນບ່ອນຈີກ ຂ້ອຍເຫັນຢູ່ໄດ໋ບາງຢ່າງ ແຕ່ວ່າບາດນີ້ຂ້ອຍບໍ່ເຫັນ. ຂ້ອຍອີຊີ ຂ້ອຍຊິເອົາມີດຕັດມາຕັດຈຸດໂລດ ຂ້ອຍບໍ່ສົນນະ. ບາດນີ້ພີ່ນ້ອງບໍ່ໃຫ້ຫາວ່າຊິຫາບ່ອນອັນຈີກບໍ່ເຫັນກັນນີ້ ອີຊີເຮົາ ເດ້ ຕີອອກ. ໂອ້ຍ ຕີອອກກໍຄືບໍ່ເຫັນເນາະ. ອັນນີ້ ໂອ້ ຕີອອກໄດ້ຢູ່ພີ່ນ້ອງ ອັນນີ້ ອັນນີ້ ຕັດໄວ້ໂລດ ມັກອີຊີ ງ່າຍໆ. ນີ້ໄປຫາຕີຫາໂຕະ ມັນຍັງມີຕັດເຮົາມີ. ນີ້ ມັນໄປປ່າໄປດົງ ຫ້ວຍ ໄດ້ຫາຕີຄັກແນ່ລະ ເພາະມັນບໍ່ມີແນວຕັດເນາະ. ດຽວນີ້ນີ້ ເອີຍ ເຮັດໄວ້ໃຫ້ລູກ. ນີ້ ມາໂຍເນດເຮົາໃສ່ ບໍ່ໃສ່ຫຼາຍກໍບໍ່ໃສ່. ນີ້ ຕີອອກ ບີບລົງ ເດ້ ບີບລົງ ໃສ່ຢ່າງລະຖົງນ້ອຍ ມັນກໍບໍ່ໃສ່ຫຼາຍດອກ. ນີ້ ກະຖິ້ມ ແລ້ວກໍເອົາບ່ວງມາຕວດ ຕວດ ຕວດ ເດ້ ຕວດ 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 ມາບີບໃສ່ໂຕນີ້ອີກ ຕວດ ຕວດ ໄປໃຫ້ລູກ. ຂ້ອຍອັນບໍ່ກິນ ຂ້ອຍພີ່ນ້ອງເອີຍ ເວົ້າ ຂ້ອຍເຮັດເຂົ້າຈີ່ເຂົ້າຈ້າ ຂ້ອຍກໍກິນແຕ່ເຂົ້າຈີ່ເດີພີ່ນ້ອງເດີ. ອັນນີ້ກໍຖິ້ມລົງຊິງກ່ອນພີ່ນ້ອງ ແລ້ວເຮົາກໍເກັບ ນີ້ກໍຕວດ ຕວດອີກ ນີ້ ຖາມຕວດ ຕວດ ຖາມ ເດ້ ຊິຍາກ ຕວດ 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 ຕັດລະ. ພີ່ນ້ອງ ເຮົາທາແລ້ວແລ້ວເນາະ ໃສ່ຂອງແລ້ວ ທາແລ້ວ ເອົາມາຂອງໃສ່ທັງໃຈມັນ. ຂ້ອຍບໍ່ໄດ້ໃສ່ຫຼາຍດອກມື້ນີ້ຫັ້ນ. ນີ້ຜັກຫອມປ້ອມ ໃສ່ລົງໃຈມັນນີ້ ຫອມປ້ອມ ແລ້ວກໍໝາກແຕງ ໝາກແຕງຂ້ອຍກໍເອົາແຕ່ອັນໜັງມັນ ຂ້ອຍບໍ່ເອົາໃນມັນ ເພາະໃນມັນນະ ມັນຢາກອັນ ເວລາເຮົາໃສ່ຫັ້ນນະ ເຮົາໃສ່ລົງນີ້ ຄັນເຮົາໄວ້ນານດົນຫັ້ນ ເພິ່ນຢາກບູດເດີ ໃນໝາກແຕງຫັ້ນ ແບບວ່າເຮົາຊິມາໃສ່ນີ້ ນີ້ເຮົາໄປເອົາອອກ ຄັນວ່າຜູ້ໃດຢາກໃສ່ກໍໃສ່ ແຕ່ເພິ່ນກໍຢາກຈາງອີກ ແລ້ວກໍມັນຢາກບູດ ຊັ້ນພີ່ນ້ອງເອີຍ ເດ້ ມາໃສ່ ແລ້ວກໍມາເອົານີ້ໃສ່ນີ້ ນີ້ ໂຕນີ້ຂ້ອຍເຮັດກິນນອນ ບໍ່ໄດ້ໃສ່ໝູຍໍ ເພາະວ່າກິນນອນບໍ່ເຂົ້າເລື່ອງກັນ ເດ້ ນີ້ຂອງກິນນອນນີ້ ເດ້ ເຕັມອັດນີ້ ເພິ່ນຈະ ນັ້ນຂອງລູກຂ້ອຍສອງອັນ ເພາະລູກຂ້ອຍມັນເດັກນ້ອຍ ເຂົາກິນຫຼາຍ. ນີ້ນະຂອງພໍ່ ກິນເທົ່ານີ້ກໍພໍ ກິນຫຼາຍເຖົ້າແລ້ວ ກິນເທົ່ານີ້ພໍ ຈະກິນຫຼາຍ ເດ້ ເດ້ພີ່ນ້ອງ ນີ້ຂອງພໍ່ ອັນນີ້ກໍເສດຂອງລູກ ບາດນີ້ນະ ໄປເບິ່ງຂອງລູກ ຂອງລູກນີ້ ໝູຍໍ ລູກຂ້ອຍມັນມັກກິນໝູຍໍ ເພາະໝູຍໍແມ່ເຮັດ ນີ້ເດ້ ໃສ່ສາມອັນ. ຜັກນີ້ເດັກນ້ອຍຢູ່ເມການີ້ບໍ່ໄດ້ຢາກກິນຜັກໄດ໋ ຫາກແຕ່ວ່າຂ້ອຍໃສ່ ນີ້ໝູໜາວ ໂອ້ຍ ມັນຫຼາຍໂພດພີ່ນ້ອງ ເອົາອອກກ່ອນ ລູກກໍຢາກໃຫ້ມັນອັນຍຸບກິນເອງນະ. ນີ້ໝູໜາວເດີພີ່ນ້ອງເດີ ນີ້ໝູໜາວຂ້ອຍເຮັດນີ້ ຫູໝູ ເຮົາຢາກໃສ່ຫູໝູ ຢາກໃສ່ຊີ້ນມັນກໍໃສ່. ອັນນີ້ກໍຜັກ ໂອ້ ມັນຫຼາຍເນາະ ແຕງ ຫຼາຍ ແຕ່ວ່າຄັນຫຼັບຕາເຮົາກໍຊິແກະຖິ້ມ ເຮົາກໍບໍ່ຮູ້ ລູກກໍໄດ້. ຢູ່ພະເດດນີ້ເຂົາບໍ່ຢາກກິນຜັກເດ້ ເດັກນ້ອຍກໍ ເຮົາກໍບໍ່ຮູ້ວ່າເຂົາເປັນພຽງນີ້. ໂຕນີ້ຊິໃສ່ໝົດຢູ່ບໍ່ພີ່ນ້ອງ? ຢ້ານບໍ່ໝົດເນາະ ຫຼືວ່າແນວໃດ? ໃສ່ລົງນີ້ກໍເປັນພຽງໃຫ້ລູກກິນ ໃຫ້ມັນອີ່ມເບິ່ງໃນເຮີກາສີກູ. ເດ້ ກູເຮັດແບລັກເພີດໃຫ້ລູກກູ. ນີ້ລູກບໍ່ໄປໂຮງຮຽນເດ້ພີ່ນ້ອງ ເດ້ ກະກາດຕຸ້ຍໆລະລູກກໍໄດ້ເນາະ. ເດ້ ຂ້ອຍເອົາຜ້າຢາງມານີ້ ຂຽນ ຜ້າຢາງມາຂຽນກໍໄດ້ພີ່ນ້ອງ. ເດືອນນີ້ອາດຊິໄດ້ອັນນີ້ກໍຢາກແລ່ນໄປຕະຫຼາດໄດ້ເດີພີ່ນ້ອງ. ອັນຂຽນນີ້ລະ ແລ່ນໄປຕະຫຼາດ ເຮົາກໍຕ້ອງໄດ້ຊື້ເດ້ ຫໍ່ຈັ່ງຊີ້ລະ ເອົາໄວ້ໃຫ້ລູກເຮົາກິນ ຫໍ່ໃຫ້ມັນແໜ້ນໆ ໃຫ້ມັນແຈບເຂົ້ານະ. ຄັນມາກິນກໍລາງເທື່ອກໍກິນບໍ່ເປັນ ກໍມາໄຂ ໄຂອອກຈົນວ່າເຫ່ຍລະ ລູກກໍໄດ້ເດ້. ພີ່ນ້ອງເອີຍ ຍາກຫຍັງເຮັດໃຫ້ລູກກິນ. ເຮັດແລ້ວເລີຍພີ່ນ້ອງ ນີ້ເດ້ ອັນນີ້ຂອງລູກ ອັນນີ້ກໍຂອງລູກ ອັນນີ້ຂອງພໍ່ຢູ່ຫວ່າງກາງ ມັນກໍໃຫຍ່ກວ່າໝູ່ ເພາະວ່າອີ່ພໍ່ຕ້ອງໃຫຍ່ກວ່າລູກ ລູກກໍນ້ອຍຢູ່ທາງພາຂ້າງ. ຄັນມີແມ່ກໍແມ່ມາເສີມຮຽງພໍ່ ອັນນີ້ແຕ່ວ່າແມ່ບໍ່ກິນ ແມ່ເປັນຜູ້ເຮັດ. ເຫັນບໍ່ ເຂົ້າຈອກເຂົ້າຈີ່ ເຮົາກໍເຮັດໄວ້ໃສ່ຟຣີເຊີ ເວລາເຮົາຢາກໄດ້ເຮົາກໍມາອຸ່ນ ເຍາະໆໆ ແລ້ວກໍໃສ່ໂລດພີ່ນ້ອງ ບໍ່ຍາກ ບໍ່ຍາກ ຄັນແນມເຮັດເປັນ. ນີ້ເປັນຕາກິນບໍ່ເຮີກາສີ ປູ ຂອງກິນນອນອັນນີ້ ອັນນີ້ຂອງບັກຫຼ້າ ອັນນີ້ກໍຂອງບັກຫຼ້າ. ເຮັດເອົາໄວ້ໃຫ້ລູກ ເພາະວ່າຊິໄປວຽກເດ້. ອັນນີ້ກໍເຫຼືອນີ້ ເຫຼືອນີ້ກໍເດ້ ໝູໜາວໝູນິວເຮັດແລ້ວ ຂ້ອຍກໍຊິອັດເຂົ້າໄປໄວ້ຕູ້ເຢັນ. ຜັກໝີ່ຄືກັນນີ້ເດ້ ລູກຢາກກໍກິນ ເຂົາກິນກັບເຂົ້າອີກນີ້ ບໍ່ຍາກດອກ. ນີ້ກໍຖິ້ມໄວ້ຢູ່ຊິງ ຈັ່ງວ່າໝົດເທົ່ານັ້ນເດີພີ່ນ້ອງເດີ ຢູ່ດີມີແຮງທຸກຜູ້ທຸກຄົນເດີ ຜູ້ໃດມາເບິ່ງຂ້ອຍກໍໄດ້. ນີ້ແຫຼະ ແຊນວິດ ນາງລາວເຮັດເອງ ນາງລາວບ້ານຕາຂາມ ສະຫວັນນະເຂດ ແຂວງອຸທຸມພອນແຕ່ກີ້ ແຂວງສະຫວັນນະເຂດ ເມືອງອຸທຸມພອນ ພີ່ນ້ອງເວົ້າຜິດແຕ່ກີ້ ແຕ່ດຽວນີ້ຂຶ້ນໃໝ່ ຂຶ້ນໃໝ່ກໍບໍ່ກ່າວ ເພາະຂ້ອຍບໍ່ໄດ້ຢູ່ປະເທດລາວ ຂ້ອຍບໍ່ຈັກ ຈະຂຶ້ນອີ່ຫຍັງ ແກ້ງກະບອກກະເບົາກໍຂ້ອຍບໍ່ຮູ້. ແຕ່ກີ້ຫັ້ນເອີຍ ແກ້ງກະເບົາກໍເປັນແກ້ງກະເບົາ ພີ່ນ້ອງ ມີແຕ່ອັນນັ້ນ ມີແຕ່ບ່ອນແກ້ງກະເບົາກັບບ່ອນຂາຍຂອງກິນ. ເວລາມາແຕ່ສະຫວັນກໍຂຶ້ນແວ່ຊື້ຂອງກິນຢູ່ຫັ້ນ ລົງມາກິນ ເຮືອຄາໂນກໍແລ່ນມາເຖິງບ້ານ ມາທ່າຄໍ້ ບົວໄຂ ນາສັງ ພາກນາສັງມາກໍແມ່ນທ່າຂາມ ພາກບົວໄຂມາກໍແມ່ນນາສັງນີ້ເດ້ພີ່ນ້ອງ. ຫໍ່ໄວ້ນີ້ ລູກຢາກກໍກິນນີ້ ໝາກແຕງກໍເຫັນບໍ່ ກະຊິ ເອົາ ຢູ່ດີມີແຮງທຸກຄົນ ບາຍບາຍ.